ຮັລໂຫຼ ຢູທູບ ມື້ນີ້ຂ້ອຍຊິມາເວົ້າເລື່ອງແອັບ InDriver ນີ້ເນາະ, ແອັບສີຂຽວໆນີ້ເນາະ ທີ່ວ່າຫຼາຍຄົນກໍຄືຊິເຄີຍຖືກບລັອກ ຄືບັນຫາຄືຂ້ອຍເນາະ. ນີ້ແອັບຂຽວໆ InDriver ນີ້ເນາະ ເຮົາຖືກບລັອກແບບຊີ້ເນາະ, ເຮົາຖືກບລັອກບັນຊີເຮົາຫັ້ນນະ ບໍ່ວ່າຈະເປັນລົດຈັກລົດໃຫຍ່. ໃຫ້ເຮົາແຄປໜ້າຈໍນີ້ໄວ້ເດີ ອັນດັບແລກເດີ ແຄປໄວ້ ແຄປໄວ້ເພື່ອຫຍັງ ແລ້ວຊິບອກບັດຂັ້ນຕໍ່ໄປເນາະ. ແຄປໄວ້ ບັນຊີເຮົາຖືກບລັອກໃນໜ້ານີ້ນະ ແລ້ວເຮົາກົດເຂົ້າໄປບ່ອນຕິດຕໍ່ຝ່າຍສະໜັບສະໜູນນີ້ເນາະ, ວິທີແກ້ ບ່ອນແຖບເທົາໆນີ້ນະ ກົດເຂົ້າໄປບ່ອນຕິດຕໍ່ຝ່າຍສະໜັບສະໜູນນີ້ເນາະ. ວິທີອັນແກ້ອັນດັບແລກກົດເຂົ້າໄປເນາະ, ໃຫ້ເຮົາພວກຕົວເຮົາກົດເຂົ້າໄປ ແລ້ວກໍລໍຖ້າໜ້ອຍໜຶ່ງ ແຕ່ຕ້ອງມີເນັດເດີ ມີເນັດ ມີວາຍຟາຍ ມີເນັດ ມີວາຍຟາຍ. ກົດເຂົ້າໄປທຳອິດ ມັນຈະເປັນພາສາອັງກິດແບບຊີ້ເນາະ, ຖ້າໃຜຖະໜັດພາສາອັງກິດ ເຮົາກະໃສ່ໄປເລີຍ. ຄືຂ້ອຍບໍ່ຖະໜັດເນາະ ຂ້ອຍຄົນລາວເນາະ ພາສາລາວ ເຮົາກໍໄປເລືອກເອົາພາສາລາວຢູ່ບ່ອນແຖບດຳໆນີ້ນະ, ແຖບດຳໆຢູ່ທາງບົນທາງເທິງຫັ້ນນະ ມັນເປັນໜ່ວຍໂລກຫັ້ນນະ ບ່ອນ English ນີ້ນະ ເຮົາກົດໃສ່ນີ້ເນາະ. ກົດມາເຮົາກໍຈະ ມັນຈະມີໃຫ້ເລືອກບ່ອນ English ກັບ Global ເນາະ, ບ່ອນລູກໂລກ ຂ້ອຍຈະເລືອກບ່ອນ Global ເນາະ ມັນເປັນຮູບລູກໂລກນະ ກົດເຂົ້າໄປເນາະ. ໃຜຖະໜັດພາສາຫຍັງກະເລືອກເອົາ ແຕ່ວ່າຂ້ອຍຊິໃສ່ພາສາລາວເນາະ, ຂ້ອຍໃສ່ເປັນພາສາລາວນີ້ເນາະ ກົດລາວ ກົດລາວໃສ່ ແລ້ວກໍກົດເຊບເນາະ, ມັນຈະປ່ຽນເປັນບັນນາພາສາລາວໃຫ້ເຮົາ. ບາດນີ້ເຮົາມາເບິ່ງຊ່ອງບ່ອນອັນນ່າ ຫົວຂໍ້ເນາະ, ເຮົາກໍໃສ່ໄປວ່າຫົວຂໍ້ເຮົາມີບັນຫາຫຍັງເນາະ, ບັນຊີເຮົາຖືກບລັອກບໍ່ຊີ້ນະ. ຊື່ນາມສະກຸນເຮົາໃສ່ຊື່ນາມສະກຸນເຮົານີ້ເນາະ, ປະເທດເຮົາກໍໃສ່ລາວເນາະ. ເອົາ ເລືອກອີ່ຫຍັງກໍອັນນີ້ນະ, ເຮົາກະເລືອກອີ່ຫຍັງກໍ ພາສາຊິເລືອກ ອັນຕອບກັບ ເຮົາກໍເລືອກເປັນພາສາລາວເນາະ. ແລ້ວບາດນີ້ບໍລິການ ເຮົາກໍກົດເຂົ້າໄປເລືອກອັນນ່າ ເຮົາຂົນສົ່ງໃນຕົວເມືອງບໍ່ ຫຼືຂົນສົ່ງຂອງເນາະ ຄືຂົນສົ່ງແຕ່ເມືອງ. ແລ້ວບາດນີ້ເບີໂທ ເຮົາກໍໃສ່ເບີໂທທີ່ເຮົາຕັ້ງຕອນທຳອິດນັ້ນແຫຼະ ຕັ້ງທີ່ມັນຖືກ ເບີເຮົາຕັ້ງຕອນມັນຖືກບລັອກຫັ້ນລະເນາະ. ອີເມວກໍໃສ່ໄປ ແຕ່ບ່ອນນີ້ນີ້ເນາະ ຄຳເຫັນນີ້ ເຮົາລະບຸວ່າເຮົາມີບັນຫາຫຍັງ ເຮົາໃສ່ໄປ, ເຮົາຂີ່ລົດຍານພາຫະນະ ເຮົາໃຊ້ລົດຈັກລົດໃຫຍ່ ເຮົາກໍວ່າໄປ ປ້າຍທະບຽນເທົ່ານັ້ນເທົ່ານີ້ ຂ້ອຍຖືກບລັອກ ໃຫ້ຊ່ວຍແກ້ບົດບລັອກໃຫ້ແດ່. ແລ້ວບາດນີ້ບ່ອນໄຟລ໌ແນບນີ້ເນາະ ເອົາບ່ອນຂ້ອຍເວົ້າທຳອິດຫັ້ນນະ ຂ້ອຍເວົ້າຕອນທີແລກຫັ້ນນະ ເຮົາແຄປໄວ້ຫັ້ນນະ ໜ້າທີ່ວ່າເຮົາຖືກບລັອກ ເຮົາແຄປໄວ້ ແປະລົງໄປ ແລ້ວເຮົາກໍກົດສົ່ງເນາະ, ແລ້ວເຮົາກໍໄປເລືອກເອົາຢູ່ຂ້າງພາບ ແລ້ວເຮົາກໍມາແປະໃສ່ ບ່ອນເຮົາແຄປທຳອິດ ຂ້ອຍບອກໄວ້ຕອນຫົວຕົ້ນອັນນ່າ ວິດີໂອນະ ແລ້ວກໍກົດສົ່ງ ກໍຖືວ່າເປັນອັນເສັດສິ້ນ ແລ້ວກໍລໍຖ້າໃຫ້ເຂົາພິຈາລະນາປົດລັອກໃຫ້ເຮົາເນາະ. ນີ້ກໍຄືວິທີການແກ້ແອັບ InDriver ຖືກບລັອກເນາະ ກໍຂັ້ນຕົ້ນ ເບື້ອງຕົ້ນງ່າຍໆເນາະ. ກົດສົ່ງໄປ ລໍຖ້າອາດຈະເປັນ 2-3 ມື້ບໍ່ ຫຼືທິດໜຶ່ງ. ຫຼາຍຄົນເຂົາກໍວ່າມັນແກ້ໄຂໄດ້ ວິທີການແບບນີ້ນະ ວິທີເຮົາຖືກບລັອກຫັ້ນນະ ເພາະວ່າຊ່ວງນີ້ມັນຈະບໍ່ອະນຸຍາດໃຫ້ເຮົາເອົາລົດປ້າຍເຫຼືອງແລ່ນເດ້ ມັນໃຫ້ປ້າຍຂາວເດ້. ໂອເຄ ສຳລັບຄລິບນີ້ ຖ້າວ່າໃຜເຫັນວ່າມີປະໂຫຍດກໍຊ່ວຍກົດໄລກົດແຊຂ້ອຍແດ່ເນາະ. ເຈີກັນໃໝ່ຄລິບໜ້າ ບາຍບາຍ.